ກາບສະບາຍດີ ແລະ ສະຫວັດດີໝົດສູ່ຜູ້ສູ່ຄົນເດີ. ມື້ນີ້ເຮົາກໍຊິລົງວັດເນາະທຸກຄົນ. ເພິ່ນແກະຊິຕາພະເນາະ. ມື້ນີ້ເປັນວັນທີ 13 ເພິ່ນເອົາພະລົງ. ເຮົາກຳລັງຊິລົງວັດເນາະ. 14 14 ບໍ່ນີ້? ມື້ນີ້ວັນທີ 14 ວ່າຜິດທຸກຄົນ. ລົງມື້ລົງຍາມແລ້ວ ສົງໄສຍັງບໍ່ທັນຢາກກັບລົງໄທຢູ່. ໄປ ເຮົາຊິລົງໄປເນາະ. ບໍ່ຮູ້ວ່າຊິທັນຫຼືບໍ່. ແມ່ເພິ່ນວ່າທັນ ທັນວ່າ ເພິ່ນຍັງບໍ່ທັນໄດ້ເຮັດຊ້ຳເນາະ ເພາະວ່າເພິ່ນມີຄົນເຮັດສັງຄະທານຢູ່ວັດປະມານສອງສາມ ສີ່ຫ້າຄົນ ຫຼືວ່າສີ່ຫ້າຄອບຄົວແຫຼະເນາະ. ໄປ ຄັນຊັ້ນເຮົາກໍລົງກັນເລີຍທຸກຄົນ. ໄປ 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 ລົງ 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 ໃຜຊິໄປລະ ຂຶ້ນລົດ. ເອົາຂຶ້ນລົດ ຂຶ້ນລົດ. ໃຜຊິຕົກລົດ ຈັກໃຜຊິຢູ່ລົດແລ້ວ ກູເບິ່ງຄັກ. ອັນນັ້ນກໍຊິໄປບໍ່ນະຮະ? ບໍ່ ອັນນັ້ນຊິຂຶ້ນລົດມັນເອງ ບັດເພິ່ນນະ. ເຮົາຊິໄປກັບເຈົ້າໄດ໋. ລາວຂຶ້ນລົດມັນເອງ. ເຈົ້າຊິໄປ? ມັນບໍ່ຂຶ້ນລົດຄັນນີ້ເດີນ້ອຍ. ມາຂຶ້ນນີ້ນຳແມ່ນີ້. ລົດຄັນໃດ? ຂຶ້ນນີ້ ຂຶ້ນນຳຂອງ ຂຶ້ນນຳຂອງ. ອັນນີ້ແຫຼະ ຂຶ້ນນຳໃຜກໍຂຶ້ນແລ້ວ ອັນນີ້ໝູ່ຕົວດຽວນີ້. ໄປ ລົງວັດກັນເລີຍ. ບັນຍາກາດບ້ານຊາຍແດນທຸກຄົນ ກໍຊິປະມານນີ້ແຫຼະ ຄືເກົ່າ. ຢ່າລົງວັດນຳເດີ ນີ້ເດີ ແກະຂີ້ຕາພະ ລົງວັດ. ຖ້າແມ່ງອກຢູ່ທາງເມືອງທອງ ຢູ່ພຸ້ນ. ໄປ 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 ໄປອີກແລ້ວ. ຖ້າແມ່ງອກແລ້ວພຸ້ນທຸກຄົນ. ມາ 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 ມາ. ຄືມາຂໍດົກອີກ ມາຂໍດົກໆ ພີ່ນ້ອງຢູ່ບ້ານ. ຢູ່ເຮົາບໍ່ໄດ້ດົກຢູ່ບ້ານ. ເຂົາເຈົ້າຢູ່ເທິງ ເຂົາເຈົ້າຢູ່ເທິງພຸ້ນທຸກຄົນ. ປະ ເຮົາຂຶ້ນ ບໍ່ໄດ້ລົງມາຫັ້ນ ຢາກວ່າບໍ່ໄດ້ລົງມາເປັນ 6 ປີແລ້ວບໍ່ເນາະ ຕັ້ງແຕ່ໂຄວິດເນາະແມ່ເນາະ ໄປລົງມາແກະຂີ້ຕາ. ຕອນນີ້ກຳລັງຊິຂຶ້ນ ອັນ ແກະຂີ້ຕາພະຢູ່ເທິງເນາະ ເພາະວ່າພະຢູ່ເທິງ ເພິ່ນບໍ່ໄດ້ເອົາມ້ຽນຢູ່ລຸ່ມ. ປົກກະຕິເພິ່ນຊິແກະແຕ່ເຊົ້າໆເນາະ ແຕ່ວ່າມື້ນີ້ຫາ ແຕ່ວ່າປີນີ້ຫາ ຖືວ່າມີບຸນ. ໄປ ມີຫຼານຜູ້ໜຶ່ງຄືເຖົ້າໝູທອງ ຂຶ້ນພຸ້ນລະ ຂຶ້ນນຳຊາຍແດນພຸ້ນ. ພຸ້ນເດ້ ໂອ້ໂຫ ເກີດສີ່ບອກແລ້ວ ວ່າກໍໄດ້ວັດແຕ່ເກົ່າແກ່ພຸ້ນ. ຄືມານັ່ງຢູ່ເທິງເນາະ ມີພະສອງອົງ ປັນກັນເດີ ດອກຄູນເດີ. ນີ້ ແມ່ອອກ ຍ່າຕົ້ມ ບ້ານໂນນຄູ ມີແຕ່ຜູ້ເຖົ້າ ຜູ້ເຖົ້າບ້ານເຮົາບໍ່ຫຼາຍເນາະ. ຖ້າໄດ້ມາ ມາຫຼາຍບໍ່? ມັນກໍຂຶ້ນຈາກວ່າສັງຄະທານ ມີຍາປູ ຍາປູຕອງ ແລ້ວກໍຍາປູໂສມເນາະ. ເຮືອນອອກມັນໝົດແລ້ວ ມັນກວ້າງໝົດແລ້ວ. ເພິ່ນຍັງລົງມາບໍ່ທັນໄດ້ໝົດນະທຸກຄົນ. ເຮົາມາບໍ່ໄດ້ຄື ແທ້ຄ່ະ ແທ້ເຮົາບໍ່ມີ ເອົານາງມາ ເພິ່ນບໍ່ຫຼາຍນະທຸກຄົນ ເພິ່ນຍັງລົງມາບໍ່ທັນ. ຕົກຄອມເຂົາ. ກຳລັງເອົາຜ້ານອກອອກມາແຕ່ໃນເນາະ. ປີລະຄັ້ງເນາະ. ອັນນີ້ກໍບຸນມີເດ້ ຈັ່ງໄດ້ມາແກະ ຄັນລູກບໍ່ມາກໍບໍ່ໄດ້ແກະ. ເຮົາກໍປີດຽວອັນນີ້ທັນ ເພາະວ່າເພິ່ນແກະຊ່ວຍນະ ປົກກະຕິເພິ່ນແກະແຕ່ 6 ໂມງ ເຮັດໄດ້ 7 ໂມງ ພໍ່ບ້ານຮອດ. ແກງ ເອົາລະເຊັດ ເອົາເຊັດໄໝ ເຊັດເດີ ເອົານີ້ຈັບ ເຊັດຈັບ ດີເດີ ຈັ່ງສະອາດສະອ້າງເກີ. ມາຢູ່ບ້ານເຂົາໄດ້ແກະ ແຕ່ວ່າມັນເຮັດຫັ້ນເຮັດນີ້ກໍບໍ່ທັນຊ້ຳ. ເຈົ້າລົງມາຄູ່ປີບໍ່? ລົງ ປີກາຍນີ້ກໍລົງ. ລົງຄູ່ປີ. ປີກາຍນີ້ກໍລົງ ລົງມາເຊັດ ປີກາຍນີ້ກໍດີ. ເຮົາກໍເອົາໃສ່ແຕ່ອັນນີ້ຊື່ໆນະ. 5-6 ປີແລ້ວ ບໍ່ໄດ້ມາແກະ ພາລູກພາຫຼານລົງມາ ຫຼານກໍເຊັດກໍເປັນ ເຊັດບໍ່ລະເຊັດ. ແລ້ວແຕ່ຜູ້ສະດວກເນາະ. ຜູ້ເຖົ້າຜູ້ແກ່ເພິ່ນກໍລົງມາ ນຳພາລູກຫຼານມາແກະຂີ້ຕາຜາດເນາະ. ມີພໍ່ບ້ານ ແລ້ວກໍນາຍບ້ານ ເຈົ້າກວນ ພະຫຼາຍເດ້ພີ່ນ້ອງ ເທົ່າໃດອົງພຸ້ນ ບໍ່ແມ່ນເປັນ 100 200 ພຸ້ນບໍ່ ພະນ້ອຍ. ມາ ມາ ຂຶ້ນມາ ຂຶ້ນມາ. ອັນຍາຫຼານກະເກັ່ງເດ້ ຍາຫຼານຂ້ອຍມາແຕ່ວຽງ ມາແຕ່ສະຫວັນ. ອັນນີ້ ອັນຫຼານອັນນີ້ມາແຕ່ໂພໄຊຄູນ ນີ້ມາແກະຂີ້ຕາຜາດຢູ່ບ້ານຄູ. ຈິງຈັງຂະໜາດເນາະ. ຄົນຊິໄດ້ບຸນເນາະ. ຕອນນີ້ກໍຜູ້ເຖົ້າຜູ້ແກ່ເພິ່ນກໍເຂົ້າໄປຊົງຜ້າເນາະ ຫຼັງຈາກທີ່ເສັດແລ້ວກໍເຂົ້າໄປຕຳລາບາສີ. ລູກສາວແມ່ແກ້ວກໍຊິເຂົ້າໄປຊົງຜ້າ ຫຼືວ່າຕຳລາບາສີເນາະ ບໍ່ໃຫ້ມີບາບມີເວນມີກຳ ປີໃໝ່ມີແຕ່ໂຊກແຕ່ລາບ. ເອົາລະໄປ ເຂົ້າໄປຊົງນຳອາແດນໄວໆ ເຂົ້າໄປ ໄປເຂົ້າໄປສີດໃສ່ນະໄວ້ລູກເອີຍ ເຂົ້າໄປສີດໄປ. ມັນຍັງຊົງຢູ່ ບໍ່ ຕົວນີ້ມັນກໍຊິໄດ້ຊົງແຫຼະ. ລົງຢູ່ແລ້ວ ບໍ່ຕ້ອງລົງ ບໍ່ລົງໂລດ ໄປຫໍສົງຢູ່ເດີ. ເດ້ ວ່າລະຈັ່ງລົງຕໍ່. ອ້າວ ຂໍຫຼັງຂໍສວຍໜ້ານະ. ອ້າວ. ຫຼັງຈາກແກະຂີ້ຕາຜາດແລ້ວເນາະທຸກຄົນ ສະແດງກະຊິມາຫາຊົງ ຊິໄປຊົງຖ້າແມ່ງອກເນາະທຸກຄົນ. ໄປ ຍ່າງໄປບໍ່? ຍ່າງໄປນະ. ໝູທອງເພິ່ນຈື່ແທ້ທຸກຄົນ ຖ້າແມ່ງອກ. ຖ້າໃຜແດ່ນີ້ໝູທອງ? ຖ້າໃຜນີ້? ລູກສາວແມ່ແກ້ວກໍຊິຊົງ ພະ ສົງທາດແມ່ງອງເນາະ ມາປີໃໝ່ຈັ່ງໃດເມືອຮອດພຸ້ນຊິເສຍໃຈ ບໍ່ໄດ້ສົງພະ. ມາສົງພະແມ່ງອງ ໂອ້ຍ ໄປແລ້ວ. ສົງແມ່ງອງນະ ເອົາ ສົງແມ່ງອງນີ້ ສົງພະແລ້ວນີ້ ສົງ ແມ່ງອງເອີຍ ເຈົ້າໄປເກີດສະຫວັນຊັ້ນຟ້າເດີ ເຮົາຜູ້ຢູ່ດີມີແຮງ ເຮົາຂະຫຍັນລົງມາ ໃຫ້ຮຽນເກັ່ງໆ ໃຫ້ເປັນເຈົ້າເປັນນາຍ ໃຫ້ເປັນຄົນຮູ້ເດີ ລະ ເກີດສົງເອົາບໍ່ລະ. ສຸຂະພາບແຂງແຮງ ບໍ່ໃຫ້ແອບເດີ ບໍ່ໃຫ້ແອບເດີ ໄປເມືອບາດນີ້ ແລ້ວ ແລ້ວບາດນີ້ ຮະ ນີ້ດູລູກແມ່ງອງ ໄປ ໄປເມືອ ເມືອ ເມືອເດີ ໄປ.